ຝົນຕົກພີ່ນ້ອງ ຝົນຕົກ ຈົນບໍ່ເຫັນທາງເລີຍ ໂພດໂພ ມືດຟ້າມົວດິນໄປເບິດເລີຍ. ໂອ້ໂຕ ສະບາຍດີຢູ່ເມືອງເຊໂປນເດີພີ່ນ້ອງເດີ ຝົນຕົກແຮງ ຝົນຕົກເອົາແທ້ເອົາວ່າ. ບໍ່ ຕັດພາບມາເບິ່ງເຮືອນນ້ອງປັອບກ່ອນບາດນີ້ພີ່ນ້ອງເອີຍ. ໂອ້ ຍັງຢູ່ເນາະ ສະແດງວ່າຝົນທາງນີ້ບໍ່ໄດ້ແຮງບໍ່ ຫຼືວ່າຈັ່ງໃດ? ກະຍັງທຳມະດາຢູ່ ຍັງບໍ່ໄດ້ໄປພີ່ນ້ອງເອີຍ. ແຕ່ພໍດີເລີກແຕ່ງງານພໍດີບໍ່ນະ? ຄືອາລົມດີແທ້ ຍິ້ມເປັນໆມາ. ສະບາຍດີເນາະ ສະຫວັດດີ ສະຫວັດດີກໍສະຫວັດດີ ສະຫວັດດີຈ້າ. ຫາກະມາກີ້ນີ້ບໍ່ ອ້າຍເຮັດຂັບລົດມາຄືວ່າ ຫາກະເພິ່ນຂັບລົດຕໍ່ຕອດມາ. ໂດຍ. ບໍ່ໄດ້ໄດ້ຫຍັງມາກິນບໍ່? ບໍ່ມີ. ແລ້ວຈ້ອຍ ຝົນບໍ່ໄດ້ຕົກ ຄືວ່າຝົນຕົກແຮງຢູ່ເຮີ້ຍ. ຕົກ. ເຮືອນເຈົ້າມັນກໍຍັງຢູ່ເນາະ ຍັງບໍ່ໄດ້ໄປໃສເນາະ? ບໍ່ໄດ້ໄປ. ໂອເຄ ໂອເຄ ເພາະວ່າຝົນແຮງອີກແລ້ວກີ້ນີ້ ບໍ່ລີມາ ຫວ່າງຂັບລົດມາກີ້ນີ້ພີ່ນ້ອງ ແຕ່ວ່າຢຸດແລ້ວບາດນີ້ ບໍ່ມີບັນຫາຫຍັງແລ້ວ. ເອົາສຳໝໍ້ສຳໝີ່ເຮີ້ຍ ດຽວ ອ້າຍເມື່ອຍ ຂຶ້ນຖ້າອ້າຍກໍໄດ້ ດຽວອ້າຍໄປເອົາອັນນີ້ກ່ອນແປັບໜຶ່ງ. ລົງມາລຸ່ມກໍໄດ້ປະ. ໂອເຄ. ຂຶ້ນເທິງເຮືອນເຈົ້າ ອ້າຍຂຶ້ນເລື້ອຍແລ້ວ ບໍ່ຢາກຂຶ້ນແລ້ວ. ພາອ້າຍໄປເບິ່ງອັນນີ້ແດ່. ເບິ່ງຫຍັງ? ໄປພີ້ກໍໄດ້ ໄປເບິ່ງດິນແດ່. ໂອເຄ. ຢາກເບິ່ງດິນ. ຄືມີແຕ່ຍິ້ມແທ້ວະ ຊິຖືກເລກບໍ່? ບອກເລກ ບອກເລກອ້າຍດີກວ່າ. ບໍ່ຮູ້ຈັກຝັນຫຍັງເມື່ອຄືນນີ້. ຝັນຫຍັງ? ບໍ່ຮູ້. ບໍ່ລີຝັນວ່າລົດຊົນ. ອໍ. ລົດຊົນ. ຝັນແບບນີ້ແບບມັນບໍ່ດີບໍ່? ກໍບໍ່ຮູ້ ກໍມັນກໍບໍ່ດີແຫຼະ ຝັນວ່າລົດຊົນແມ່ນບໍ່? ໂດຍ. ມັນກໍບໍ່ດີ. ຊົນໃຜລະ? ຄືຄົນມາຊົນລົດອ້າຍຈັກຢ່າງນີ້ແຫຼະ. ອໍ ມັນຄືຊິບໍ່ດີເດ້. ມັນບໍ່ດີບໍ່? ໂດຍ. ອັນນີ້ບໍ່ເຮືອນທີ່ເຈົ້າມານອນ ເຮືອນນ້າບ່າວຫັ້ນບໍ່? ໂດຍ. ຍັງບໍ່ໄດ້ມາຖ່າຍໃຫ້ພີ່ນ້ອງເຫັນຈັກເທື່ອ. ຜູ້ໃດຍ່າ ຜູ້ນີ້ຍ່າບໍ່? ໂດຍ ຜູ້ນີ້ເປັນຍ່າ. ສະບາຍດີເດີຕູ້ເດີ. ສະບາຍ. ຍ່າເຈົ້າ. ໂດຍ. ນີ້ບໍ່ ນອນຢູ່ເຮືອນນີ້ບໍ່? ນອນເຮືອນນີ້ ນອນຮ່ວມກັນກັບຫຼານເຮົານີ້ ນອນກັບຫຼານ. ໂດຍ ໂດຍ ໂດຍ. ກິນເຂົ້າກັບຫຍັງມື້ນີ້? ຈັກກິນເຂົ້າກັບຫຍັງ ອຶດອາຫານກິນ. ອຶດອາຫານກິນ. ເຖົ້າແລ້ວ ຈັກອາຫານຫຍັງ. ໂອເຄ ໂອເຄ ພີ່ນ້ອງ. ໝ່ອງໃດເຈົ້ານອນນີ້ລະ ໝ່ອງໃດບັດນີ້? ຢູ່ຕາລາງເຮືອນ ເຮັດກະຕູບຢູ່ຕາລາງເຮືອນ. ເຈົ້ານອນຢູ່ລຸ່ມພີ້ບໍ່ຊະ? ໂດຍ ນອນກັບຍ່າຂ້ອຍ ແລ້ວກໍ ເອົາ ບໍ່ໄດ້ນອນຢູ່ເທິງບໍ່? ບໍ່. ເອົ້າ ອ້າຍກໍບໍ່ໄດ້ຊ່າງຮູ້ເດ້. ນອນຢູ່ລຸ່ມນີ້ບໍ່ ໝ່ອງເຈົ້ານອນນະ? ໂດຍ ນອນຢູ່ຕູບ. ເອົ້າ ຕີໆເບິ່ງໃຫ້ອ້າຍ ເປີດໃຫ້ອ້າຍເບິ່ງໄດ້ບໍ່? ໜ້ອຍໜຶ່ງ ໜ້ອຍໜຶ່ງ ໄດ້ບໍ່? ໄດ້. ຂໍໂທດ. ໂອ້ ອັນນີ້ໝ່ອງນອນນ້ອງປັອບເອີຍ ນອນຢູ່ນີ້ບໍ່? ໂດຍ. ໂອ້ ຈັ່ງພໍພັດລົມຈັ່ງມາຢູ່ພີ້ຫັ້ນເນາະ. ພັດລົມກໍບໍ່ມີ. ພັດລົມຕົວໃນ ພັດລົມປະກີ້. ເອົາ ນອນກັບຍ່າເຈົ້າຢູ່ນີ້ບໍ່ລະ? ໂດຍ. ສອງຄົນ ໂອເຄ. ສາມຄົນ ສີ່ຄົນ ສີ່ ຫຼານໂຕນ້ອງເຂົານີ້. ບາງເທື່ອກໍນ້ອງຂ້ອຍມານອນນຳ ບາງເທື່ອກໍນ້ອງບໍ່ໄດ້ມາ. ນອນຢູ່ນຳກັນນີ້ເລີຍ. ໂດຍ. ອັນນີ້ກໍ ຕ່ຳແຮງພີ່ນ້ອງເອີຍ. ເພາະວ່າບາງມື້ຝົນຕົກກໍມານອນຢູ່ນີ້ ຄັນລົມແຮງຈັ່ງຊີ້ນະ. ນ້ອງຂ້ອຍກໍມານອນຢູ່ນີ້ນຳ. ມັນກໍບໍ່ເປັນຕາຢ້ານປານໃດເນາະ ຄວາມໝາຍວ່າເນາະ. ໂດຍ. ໂອ້ ອ້າຍຕຳຫົວກີ້ນີ້ ຫົວຕຳ. ໂອເຄ ນອນຢູ່ນີ້ເນາະ ນີ້ເນາະ. ໂດຍ. ອັນໃຜຢູ່ເທິງຊະ ໃຜນອນຢູ່ເທິງຊະລະ? ມີແຕ່ນ້າບ່າວເຮົາ ແລ້ວກັບລູກນ້າບ່າວເຮົານຳ. ລູກຫຼານອີກ ຢູ່ເທິງກໍຫຼາຍຄົນແຫຼະ. ໂດຍ. ຢູ່ລຸ່ມນີ້ບັດນ້ອງເພິ່ນ ວ່າຄັນຝົນຕົກນີ້ມັນກະນ້ຳໄຫຼ ນ້ຳໄຫຼອຶກກະທຶກເດ້ນີ້ກໍໄດ້ເນາະ ນີ້ເນາະ. ກະບໍ່ຢູ່. ພໍຢູ່ບໍ່? ບໍ່ໄດ້ ນ້ຳບໍ່ໄດ້ເຂົ້າ. ໂອ້ ນ້ຳບໍ່ໄດ້ເຂົ້າ. ໂດຍ. ເອົາ ອ້າຍບໍ່ໄດ້ຮູ້ມາກ່ອນເດ້ ອ້າຍນຶກວ່າເຈົ້ານອນຢູ່ເທິງພຸ້ນ. ບໍ່. ບໍ່ແມ່ນ ອັນທາງຫຼັງລາວກະສັງກະສີພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ວ່າແໜ້ນໜາປານໃດ ບໍ່ໄດ້ວ່າແໜ້ນໜາປານໃດຊະນີ້ກະ. ໂດຍ. ປ່ອງຢ້ຽມຫຍັງຄືລຶກແທ້ນີ້? ເອົາແບບວ່າ ໃຫ້ເບິ່ງນີ້ ຈະເອ ໂອ້ ເປີດທີເລີຍໄດ້ບໍ່ນີ້? ໂດຍ. ໂອ້ ເອົາແຍະໃສ່ລົດນະເບິ່ງຊົງ. ແມ່ນ. ວ່າແຄ່ນັ້ນຫຼຸດມາກໍຖືກຄົນພໍແຮງ. ນອນຢູ່ນີ້ເນາະ ນ້ອງເພິ່ນເນາະ. ໂດຍ. ໂອເຄ ໂອເຄ ໄປ ໝ່ອງໃດດິນທີ່ເພິ່ນວ່າເພິ່ນຢາກຂາຍເຈົ້າ? ຄິດວ່າດິນແປງໃໝ່ຫັ້ນນະ. ບໍ່ໄດ້ເຄີຍມາເຫັນຈັກເທື່ອ. ທາງນີ້ກໍຍັງບໍ່ໄດ້ຍ່າງມາຈັກເທື່ອເດ້ ບໍ່ລີກໍໄດ້. ແມ່ນບໍ່? ໂອ້ຍ ອອກມາພີ້ງາມ. ເອີຍ ເຫັນພູເຂົານຳກໍມັນນີ້ພີ່ນ້ອງເອີຍ. ແມ່ນບໍ່ລະ? ໂດຍ. ເອົາ ແຕ່ຄືມີແຕ່ຍິ້ມແທ້ມື້ນີ້. ລູກຄ້າຫຼາຍບໍ່? ບໍ່ຄ່ອຍຫຼາຍ ເພາະວ່າຝົນຕົກ. ໂອເຄ ໝ່ອງໃດ ດິນໝ່ອງໃດບັດນີ້? ດິນໝ່ອງນີ້. ບໍ່ແມ່ນອັນນີ້ເນາະ ອັນນີ້ສວນມັນເຂົາເຈົ້າ ອັນນີ້ເນາະ. ອັນນີ້ສວນມັນເຂົາເຈົ້າ. ເຮີ້ຍ ໄປ ຄັນຊິເຂົ້າໃນກໍບໍ່ໄດ້ອີກເນາະ. ເລາະໆໄປນີ້ໜ້ອຍໜຶ່ງກໍໄດ້ ເອົາ. ໂດຍ. ເບິ່ງນີ້ຊິແມ່ນຫ້ອງນ້ຳເຂົາເຈົ້ານະ ເບິ່ງຊົງແລ້ວ ແມ່ນບໍ່? ແມ່ນ ແມ່ນ. ຫ້ອງນ້ຳນ້ອງປອບພ້ອມນີ້. ແມ່ນ. ກໍຂໍອະນຸຍາດນຳ ເພາະວ່າກໍຕ້ອງມາເຂົ້າຫ້ອງນ້ຳຢູ່ນີ້ນະ. ໂດຍ ພີ່ນ້ອງ ມັນບໍ່ມີຫ້ອງນ້ຳເຮັດ ເພາະວ່າເຮົາບໍ່ມີຫ້ອງນ້ຳເດ້. ກໍຕ້ອງໄດ້ເຂົ້າຢູ່ນີ້. ບໍ່ມີງູມີຫຍັງລອຍບໍ່? ກໍບໍ່ຮູ້. ເຄີຍພໍ້ຢູ່ບໍ່? ເຄີຍ ແຕ່ບໍ່ເຄີຍພໍ້ຢູ່ນີ້. ມັນ ງູມັກແບບມັກເຂົ້າຢູ່ໃນເຮືອນບໍ່ ແບບມັນ ເຮີ້ຍ ມາກິນອັນນັ້ນ ແບບກິນໄຂ່ໄກ່ຈັ່ງຊີ້ນະ. ຍາມຝົນຊ້ຳເນາະ. ໂດຍ. ລະມັດລະວັງເດີ. ໂດຍ. ມັນຊິມັກລອຍໄປ. ໂດຍ. ບັດນີ້ແຫຼະ ອ້າຍຢາກຮູ້ວ່າ ຢູ່ນີ້ແຫຼະ ມັນກວ້າງຮອມສ່ຳໃດ ອັນນີ້ດິນທີ່ເພິ່ນຢາກຂາຍ? ຄັນເຂົາຂາຍ ຄືຊິກວ້າງບ່ອນນັ້ນ. ຄືຊິກວ້າງກວ່າໝ່ອງເຮືອນເຈົ້າຢູ່ເນາະ. ໂດຍ. ແຕ່ໄດ້ຍິນເຂົາບອກວ່າຢູ່ນີ້ກໍເປັນແບບບໍ່ຮູ້ຄືກັນ ເປັນດິນແມ່ເຖົ້າຫັ້ນ ກໍບໍ່ຮູ້ຄືກັນ. ອີກພໍ່ເຖົ້າກໍເປັນ ບອກວ່າເປັນດິນພໍ່ເຖົ້າ ທາງແມ່ເຖົ້າກໍເປັນ ບອກວ່າເປັນດິນແມ່ເຖົ້າ ກໍບໍ່ຮູ້ຄືກັນ ຈັກເປັນດິນໃຜ. ແມ່ເຖົ້າກໍບອກວ່າເປັນດິນຂອງແມ່ເຖົ້າ ພໍ່ເຖົ້າກໍບອກວ່າເປັນດິນຂອງພໍ່ເຖົ້າ. ໂດຍ ພໍ່ເຖົ້າອີກ ລຸງອີກໜຶ່ງເດ້. ອີກຜູ້ໜຶ່ງ. ໂດຍ. ອັນແມ່ເຖົ້າ ອັນທີ່ເຈົ້າຢູ່ດິນລາວນີ້. ໂດຍ. ລາວກໍບອກວ່າດິນລາວ. ໂດຍ ລາວບອກວ່າບໍ່ໃຫ້ຂາຍ ຫຼືວ່າແນວໃດກໍບໍ່ຮູ້ຄືກັນ. ແຕ່ບໍ່ຮູ້ຈັກເປັນດິນເພິ່ນ ຫຼືວ່າດິນພໍ່ເຖົ້າ. ອັນນີ້ອ້າຍກໍບໍ່ໄດ້ວ່າຫຍັງດອກພີ່ນ້ອງ ບ່າວລີກໍຢາກມາເບິ່ງຫັ້ນແຫຼະ. ໂດຍ. ໄດ້ຍິນແຕ່ FC ສົ່ງໄປຫາ ແລ້ວກໍອາຈານເພິ່ນກໍສົ່ງຫາບ່າວລີຢູ່ມື້ນະວ່າດິນ ໂດຍ ມີດິນແປງໃໝ່ ຄືວ່າມີດິນແປງໃໝ່ແປງເກົ່າວ່າຊັ້ນນະ. ໂດຍ. ກໍເລີຍຢາກມາເບິ່ງ ແຕ່ຖ້າວ່າເຮົາໄດ້ຢູ່ນີ້ ຖ້າມັນບໍ່ມີບັນຫາຫຍັງນີ້ກະ ໂອ້ຍ ບ່າວລີວ່າມັນຢູ່ພີ້ແລ້ວມັນກະແປນກວ່າເນາະ ມັນແບບວ່າມັນສະຫວາດສະເຫວີຍ ຫຼຽວເຫັນພູເຂົາ ໂອ້ ລູກບັກໃຫຍ່ໜຶ່ງພີ່ນ້ອງເອີຍເນາະ. ໂດຍ. ເອົາຍ່າງໄປອີກໜ້ອຍໜຶ່ງ ຍ່າງໄປອີກ. ໂອເຄ ຍ່າງໄປ ຊິຮອດສວນມັນເທົ່າໃດ. ຮະ? ເອົາ ມັນມີສວນມັນເຈົ້າຢູ່ລຸ່ມນີ້ບໍ? ແມ່ນ. ເອົ້າ ເອົາ ຊ່າງວ່າແທ້. ອັນນີ້ໜໍ່ໄມ້ນີ້ມັນເກີດຢູ່ບໍ່ນີ້ລະ? ເກີດ ເປັນໜໍ່ຢູ່ບໍ່? ເປັນ. ຕ່ຍັງບໍ່ຮອດອັນນັ້ນ ແບບມັນຍັງບໍ່ໄດ້ເປັນຫຼາຍເດ້ ຮອດລະດູຍາມມັນອອກຫຼາຍກໍຊິອອກເບິດ. ພີ່ມີໝາກນັດໝາກຫຍັງນຳ. ໂດຍ. ພີ່ນ້ອງເອີຍ ເຮີ້ຍ ຄືດິນອັນນີ້ນະ ອັນນີ້ເພິ່ນຊິຈົ່ງທາງແມ່ນບໍ່ລະ? ໂດຍ. ມັນຊິເປັນທາງ. ໂດຍ. ລົດເບົາລີກໍເຂົ້າມາໄດ້ເລີຍນະນີ້ ເບິ່ງຊົງນີ້. ໄດ້ ເພາະວ່າທາງອັນນີ້ເປັນທາງເຂົາກົນມັນ ແບບເຂົາໄປເອົາມັນຈັ່ງຊີ້ນະ ເວລາເອົາລົດແລ້ວມາເສີມມັນ. ຄັນແບບເຂົາເຮັດທາງໜ້ອຍດຽວ ແລ້ວແບບລົດລົ້ມແບບນີ້ ເຂົາຕ້ອງຮັບຜິດຊອບ. ລົດລົ້ມແບບໃດວະ? ແບບລົດເຮົາໃສ່ມັນບັກຫຼາຍໆເດ້ ແຕ່ຖ້າແບບເຂົາເຮັດແບບນີ້ແລ້ວເຫຼືອໃຫ້ທາງໄປແບບມັນແຄບເດ້ ແລ້ວແບບເວລາລົດລົ້ມຈັ່ງຊີ້ ເພິ່ນຕ້ອງຮັບຜິດຊອບ ເຂົາບອກວ່າແນວນີ້. ສົມມຸດວ່າເຈົ້າຊື້ດິນຢູ່ນີ້ ສົມມຸດວ່າເຈົ້າຫຍັບອອກມາຫຼາຍໂພດບໍ່ ຫຼືວ່າແນວໃດ ແລ້ວເຮັດໃຫ້ລົດລົ້ມບໍ່? ຫຍັບຫຼາຍ ແບບປະໃຫ້ທາງເຂົ້າທາງ ໂດຍ ແບບມັນບໍ່ໄດ້ກວ້າງເດ້ ແບບເຮົາປະໃຫ້ເພິ່ນໜ້ອຍດຽວ ແລ້ວບາດນີ້ລົດໄປບໍ່ໄດ້. ເຂົາກໍຊິຮ້າຍເຮົາ. ເຂົາກໍຊິຮ້າຍເຮົາບາດນີ້. ໂດຍ. ກໍຮ້າຍແທ້ຫັ້ນແຫຼະ. ແບບເຂົາລວມເບິດແລ້ວ ບໍ່ໃຫ້ປິດທາງ. ແມ່ນໆໆ ລວມໃນບ້ານແລ້ວ. ໂດຍ. ລວມທາງບ້ານ ລວມກັນແລ້ວວ່າຢູ່ນີ້ຈົ່ງເປັນທາງ ຫ້ອງ ຢູ່ໃສກໍຄືກັນເບິດ ຖ້າແບບທາງແບບຄືກັບສວນມັນຈັ່ງຊີ້ ແລ້ວແບບທາງແບບໄປອີກສວນມັນໝູ່ ແບບເຮົາຊິປິດແບບນີ້ເລີຍບໍ່ໄດ້. ຕ້ອງໄດ້ຈົ່ງທາງໃຫ້ໝູ່ໄປ ຖ້າບໍ່ຈົ່ງລະໝູ່ໄປ ແບບຖ້າລົດເຮົາລົ້ມ ແບບລົດລົ້ມຈັ່ງຊີ້ ເຂົາກໍຕ້ອງຮັບຜິດຊອບ. ຖ້າບ່ອນດິນເຂົາເຈົ້າ. ແມ່ນ ແມ່ນຄວາມເຈົ້າຢູ່ ແລະ ອ້າຍຢາກຖາມແດ່ ດິນທີ່ຕໍ່ຈາກບ້ານຍາວມາຮອດພີ້ລະເປັນເຈົ້າດຽວກັນບໍ່? ໂດຍ ເຈົ້າດຽວ. ຖ້າສົມມຸດມາໄດ້ຢູ່ແຖວນີ້ໂອເຄບໍ່? ໄກໂພດ. ໄກໂພດຕິເຮີ້ຍ. ໂດຍ. ຄັນແປະຫັ້ນໂອເຄຢູ່ເນາະ. ໂດຍ. ຫຼືຢູ່ຝັ່ງພີ້ກໍໂອເຄ ມັນແປນເນາະ. ໂດຍ. ອັນນີ້ເພິ່ນບໍ່ຂາຍດອກ ສວນມັນ. ບໍ່ຂາຍ ສວນມັນແລ້ວ. ກໍເວົ້າບໍ່ໄດ້ອີກເດ້ ບາງທີແບ່ງຂາຍໜ້ອຍໜຶ່ງຊິ ແບ່ງຂາຍເຄິ່ງໜຶ່ງນີ້ເນາະ. ແມ່ນ ໂດຍ. ເຮົາກໍເວົ້າບໍ່ໄດ້ ບາງຄົນເພິ່ນ ໂດຍ ມີແນວເດືອດຮ້ອນ ຢາກໄດ້ເງິນໄດ້ທອງອີ່ຫຍັງຊີ້ນະ. ໂດຍ. ແຕ່ຖ້າແບບເຮົາຂໍນຳເພິ່ນ ເພິ່ນກໍຄືຊິໃຫ້ຢູ່. ຂອງໃຜໂຕນີ້? ໂຕນີ້ຫັ້ນເປັນຂອງເພື່ອນຜູ້ນັ້ນ ແບບເພື່ອນເຂົາເຈົ້າເລີຍ ມີຫ້ອງນ້ຳນຳເພື່ອນເພິ່ນ. ແຕ່ເຮົາກໍຍັງບໍ່ໄດ້ເຄີຍເວົ້າ ບໍ່ໄດ້ເຄີຍຂໍນະ. ໂດຍ. ສົມມຸດວ່າເຮົາຂໍເຮກສັກໜ້ອຍໜຶ່ງຊະເນາະ. ໂດຍ. 20 ແມັດບໍ່ ຫຼື 20 ແມັດ ຫຼື 15 ແມັດບໍ່ ຢ່າງນີ້ຊີ້ນະ. ໂດຍ. ພໍໄດ້ເປັນເດີ່ນປຸກເຮືອນນີ້ກໍ ມັນຢູ່ນີ້ ບໍລີພັດຄືຮູ້ສຶກວ່າມັກສ່ວນໂຕ. ໄປ ມາພີ້. ມື້ໜ້າຊິລໍ້ເຈົ້າເຂົ້າປ່າບໍ່? ຢູ່ສວນ. ອ້າຍມັກ ອ້າຍມັກພູເຂົາແບບວ່ານີ້ນະ. ມັກພູເຂົາ ແລ້ວແບບມັນກວ້າງນຳ ແລ້ວແບບ ແມ່ນແຫຼະ ມັນຮູ້ສຶກວ່າມັນ ອາກາດມັນດີຫັ້ນນະ. ໂດຍ. ເອົາ ຍ່າງໄປ. ໂອເຄ ຍ່າງໄປ. ໄປອີກໜ້ອຍໜຶ່ງນີ້ຮອດສວນມັນເຮົາໄດ໋. ໄປສວນມັນເຈົ້າເລີຍກໍໄດ້ ຈັກໜ້ອຍຈັ່ງຍ່າງມາ. ຈຸນີ້ນີ້ເປັນປ່າເບິດເລີຍພີ່ນ້ອງ ເປັນປ່າ ໂດຍ ແຫຼະ ເປັນປ່າໜໍ່ໄມ້ຊະສ່ວນຫຼາຍ. ໂດຍ. ຄົນຊິມາຖິ້ມຂະຫຍະຂະຫຍັງອີ່ຫຍັງນີ້ ຄົນຊິມາເຂົ້າຫ້ອງນ້ຳໃນຢູ່ນີ້ ຂໍອະນຸຍາດ. ແມ່ນ ຝັ່ງນີ້ທາງເພິ່ນບຸກເບີກເປັນສວນມັນ. ໂດຍ. ແລ້ວກະເລີ່ມງາມແລ້ວມັນ ເພາະວ່າຝົນຕົກ ຫ້ຳພີ່ນ້ອງເອີຍເນາະ. ແມ່ນ. ເອີຍ ໂອເຄ ຕົກຫຼາຍຢູ່ເດ້ເນາະ. ເອົາ ເຈົ້າກໍມີມັນຄືກັນບໍ? ມີ. ອ້າຍເຄີຍຖາມຢູ່ບໍ? ຍັງ ເຄີຍ ຄືວ່າບອກແລ້ວ. ມີອີກສວນໜຶ່ງຢູ່ບ້ານວັງເອີຍ. ຫຶ? ມີອີກສວນໜຶ່ງອີກ? ໂດຍ ແຕ່ບໍ່ກວ້າງຫຼາຍ. ປູກຢູ່ບໍ່ປີນີ້ກະ? ປູກ. ຢູ່ນີ້ຫັ້ນອາດຊິຕາຍເບິດແລ້ວ ແຕ່ຢູ່ຫັ້ນແບບມັນໃຫຍ່ໝົດແລ້ວ. ບາງເທື່ອກໍກວ່າສ່ຳອັນນີ້ແລ້ວ. ເພາະວ່າເຮົາປູກໄວ້ຕັ້ງແຕ່ເດືອນ 12 ບໍ່ ຫຼືວ່າເດືອນ 11 ເຮົາກໍລືມແລ້ວ. ໃຊ້ຕົວໃດ? ໂອ້ ໄປພຸ້ນອີກບໍ່? ໂດຍ. ເຄີຍພາໃຜມາເບິ່ງ? ທາງບ່າວເຄີຍຫຼາ. ບ່າວຊຽງ? ບໍ່ແມ່ນ. ບ່າວຊຽງຍັງຢູ່? ບ່າວຊຽງໄປແລ້ວລະ ທາງບ່າວ ເຂົາເອີ້ນວ່າແນວໃດ ຮູ້ແຕ່ ຈັນ ບໍ່ແມ່ນຈັນເຂີຍຫຼ້າບໍ່ແມ່ນ? ວ່າເຜິ້ງເຂີຍຫຼ້າບໍ່? ແມ່ນແລ້ວ. ອຸ້ຍ ໜໍ່ໄມ້ກໍມີ. ມີ. ມີແຕ່ລຳມັນໄດ໋ພີ່ນ້ອງ. ຍັງບໍ່ທັນໄດ້ເອົາ ຍັງບໍ່ທັນມີໜໍ່ມັນ. ແມ່ນ. ເອົາໄກເຕີບບໍ່ລະ? ອ້າຍກໍຈ່ອຍແລ້ວເຮີ້ຍ. ອາດຈະຍັງ. ເຈົ້າຊິບໍ່ລໍອ້າຍເຂົ້າປ່າບໍ່ ຫຼືແນວໃດ? ອາດຈະຍັງນະ. ອາດຈະຍັງ. ເອີຍ ເປື້ອນ. ກະຝົນຕົກແຮງເຕີບ ຄືບໍ່ລີເວົ້າ ພໍສົມຄວນ. ໂດຍ. ພີ່ນ້ອງ ປ່າມັນ ປ່າອ້ອຍແຖວນີ້ ອຶກກະທຶກ ປຽກເບິດແລ້ວ ແຕ່ກະ ໂອ້ຍ ຊຸ່ມເຢັນນີ້ ໂອ້ ງາມ. ໂອ້ຍ ນົກ. ເຂົາເອີ້ນວ່ານົກຫຍັງຮ້ອງນີ້? ນົກຮ້ອງ. ຊື່ມັນເດ້. ໜໍ່ໄມ້ເຂົາເອົາໄປກິນໝົດແລ້ວ. ເປັນແໜງ. ໂອ້ ງາມເດ້. ຊິແລ້ວເຂົາເຈົ້າຫາໄປຂາຍພີ່ນ້ອງ ບໍ່ໄດ້ແມ່ນງ່າຍເດ້ ເພື່ອຊິໄດ້ກິນ ເພື່ອຊິໄດ້ຂາຍ. ເອົາໄດ້ບໍ່ແບບນີ້? ໄດ້. ແຕ່ວ່າມັນນ້ອຍໂພດ ອ້າຍ ສ່ວນໂຕ. ເອົ້າ ກະແນວໜໍ່ອັນນີ້ມັນນ້ອຍຢູ່ແລ້ວ. ບໍ່? ໂດຍ. ເອີຍ ມັກບັນຍາກາດວ່າ ບັນຍາກາດດີອີ່ຫຼີ ພີ່ນ້ອງເນາະ. ໂດຍ. ອັນນີ້ດິນເຈົ້າເອງບໍ່ລະ? ໂດຍ. ເຫັນມາປຸກຢູ່ພີ້ເປັນຫຍັງຊະ? ໂອ້ ມັນໄກ ຢ້ານຜີ. ໂອ້ຍ ຜີ ຜີຊິມາແຕ່ໃສ? ເອີຍ ອັນນີ້ບໍ່? ໂດຍ. ແມ່ນເບິດເລີຍນີ້? ແມ່ນເບິດ ແມ່ນ. ຍາວໄປຮອດຫັ້ນ. ໂດຍ. ນີ້ກໍແມ່ນ ນີ້ກໍແມ່ນ. ໂດຍ. ເຮີ້ຍ ປຸກຢູ່ພີ້ຊະ ບໍ່ຊື້ດິນກໍຢ່າ. ຢ້ານນະ ໄກໂພດ ໄຜຜາກບໍ່ມີໜ້ອຍນະ. ເອົາ ເນັ່ງມາ ຕໍ່ມາ. ໂອ້ ມັນກໍໄກໂພດ. ຄັນເວລາມີໂຈນເດ້? ມັນຊິມາປຸ້ນເອົາຫຍັງ? ຄົນຂີ້ລັກເດ້ ເຮົາລ້ຽງໄກ່ເຮົາເດ້. ເຮີ້ຍ ດຽວ ໂອ້ ຮອດພຸ້ນເລີຍ. ໂດຍ. ແຕ່ວ່າມັນຫັ້ນເດ້ ມັນຕາຍເບິດແລ້ວ ເຫັນບໍ່? ບໍ່ໄດ້ເນາະ. ໃຜເປັນຄົນປູກອັນນີ້? ຫາກະປູກໃໝ່. ຄືບໍ່ງາມແທ້? ມັນເປັນຫຍັງ? ໂອ້ ອາດຈະຍັງ. ແນ່ຈະໄປດຶງມັນ. ອາດຈະຍັງ. ອາດຈະຍັງ ເພິ່ນວ່າ. ໂອ້ ນີ້ພີ່ນ້ອງເອີຍ. ໂດຍ. ຍັງບໍ່ທັນເກີດບໍ່ຈັກນີ້ນະ. ຫາກະ ນີ້ຫາກະປູກ. ເພາະວ່າທາງຫາກະປູກຕອນຊ່ວງບ່າວສຽງຊິເມືອ. ອໍ ໂອເຄ ໂອເຄ ພາຍ່າງໄປອີກ. ໂອເຄ. ອ້າຍເພິ່ນມັກໄດ້ແບບນີ້. ແມ່ນ. ບັນຍາກາດແບບນີ້ ແຕ່ພັດ ໂອ້ ໜໍ່ໄມ້ ກໍຈະຄືເຈົ້າເວົ້າຫັ້ນແຫຼະ ພັດມາຢູ່ອີ່ຫຼີ ພັດມັນຊິວາງເວງເນາະ. ໂດຍ. ຖ້າມືດມາແລ້ວມັນກໍຊິເປັນຕາຢ້ານຄືວ່າຫັ້ນ. ແມ່ນ. ປ່າຊ້າທາງໃດ? ໂອ້ ປ່າຊ້າຍັງໄກ ບໍ່ໄດ້ມາທາງນີ້ ມາທາງວັງເອີຍພຸ້ນ. ຮອດບ້ານວັງເອີຍພຸ້ນ. ຢູ່ຄົນລະທີ່ແມ່ນບໍ່? ແມ່ນ. ຖືວ່າໄກເຕີບ ແຖວນີ້ບໍ່ມີ. ລຸ່ມຫັ້ນແມ່ນຂອງເຈົ້າອີກບໍ່? ບໍ່ແມ່ນ ຂອງນ້າບ່າວ. ຂອງຄົນອື່ນອີກພຸ້ນນະ ຂອງນ້າບ່າວ. ໂດຍ. ແຕ່ມັນເຈົ້າຄືບໍ່ງາມເຮີ້ຍ ອ້າຍວ່າ. ອາດຈະຍັງ. ອາດຈະຍັງ ຫາກະປູກນີ້. ບໍ່ ປູກດົນແລ້ວໄດ໋ ປູກຕັ້ງແຕ່ຫຼັງ ຍັງບໍ່ຮອດປີໃໝ່ ຕັ້ງແຕ່ເດືອນ 3 ບໍ່ ແຕ່ແບບ ແຕ່ວ່າເຮົາຜ່ານມາກີ້ນີ້ພັດຄືວ່າ ຄືງາມມັນເຂົາເຈົ້າເນາະ. ໂດຍ. ແຕ່ນີ້ແບບມັນຕາຍເບິດ ຈັກເປັນຫຍັງ ເຂົາປູກກ່ອນເດ້. ມັນກຳລັງເກີດແລ້ວຊະນີ້ ຄວາມໝາຍວ່ານີ້. ນີ້ ນີ້ ມັນກຳລັງຊິໂຜຫົວມັນອອກມາແລ້ວ. ເອົາ ໂອ້ ມັນອາດຈະຍັງ ໂອ້ຍ ຍັງໄມ່ໄດ້ໂຜຫົວມາ. ມັນອາດຈະຍັງ ມາໃໝ່ອີກແລ້ວ. ຕາຍແລ້ວບໍ່ຈັກ. ກະບໍ່ໄດ້ຄິດວ່າຊິມາຮອດພີ້ ແລ້ວກະບໍ່ໄດ້ຈັກຊ້ຳໄດ້ວ່າສວນນ້ອງມັນຢູ່ແຖວນີ້. ໂດຍ. ບໍ່ຈັກອີ່ຫຼີ ແຄ່ວ່າຢາກມາເບິ່ງເດີ່ນ. ອີກສວນໜຶ່ງຮອດ ໃກ້ຊິຮອດບ້ານວັງເອີຍ. ເຂົ້າທາງໃດບາດນີ້ ບ້ານວັງເອີຍ? ເຂົ້າທາງບ່ອນອ້າຍຊິເຂົ້າມາຢູ່ໃນເຮືອນຂ້ອຍນີ້ ແຖວບ່ອນທາງແຄມທາງຫັ້ນເດ ແບບມັນມີສອງແບບ ອີກ ເບິ່ງນີ້ ອ້າຍລ້ຽວໄປແບບນີ້ ແລ້ວໄປທາງວັງເອີຍ ແລ້ວ ໃຫ້ເບິ່ງເພິ່ນອີກເດ້ ໃຫ້ຂຶ້ນມາແບບນີ້ ແລ້ວໄປຢູ່ບ້ານຂ້ອຍນີ້ ເຫັນບໍ່? ມັນ ທາງແວ່ຢູ່ບ້ານໃດເອົາ? ຢູ່ບ້ານຂ້ອຍນີ້ເດ້ ບ່ອນອ້າຍຊິເຂົ້າຢູ່ ບ່ອນອ້າຍຊິເຂົ້າທາງຢູ່ເຮືອນຂ້ອຍ. ຢູ່ຝັ່ງພຸ້ນ? ຝັ່ງນີ້. ເອີ ຢ່າດອກ ແລ້ວຈັ່ງເວົ້າກັນ. ອ້າຍງົງເລີຍ. ແມ່ນບໍ່? ໂອເຄ ແລ້ວໄດ້ຈັກລ້ານນີ້ລະປີໜຶ່ງ? ປີນີ້ບໍ່? ຖ້າປີງາມໆນີ້. ໂອ້ ຫົວໜ້ອຍນະ ເຮົາປູກຕະຫຼອດ ບໍ່ຮອດ 4 ລ້ານຊ້ຳ. ອັນນີ້ເຫັນໃດ? ໂດຍ. ຄືຫຼາຍ ຄືກວ້າງຢູ່. ໂອ້ ກວ້າງ ກວ້າງແຕ່ຫົວໜ້ອຍ. ແບບເຮົາປູກຢູ່ນີ້ຊ້ຳໆເດ້ຄູ່ປີ. ດິນມັນບໍ່ງາມບາດນີ້ ດິນເກົ່າ. ໂດຍ. ຝຸ່ນຜຸຍກໍບໍ່ໄດ້ໃສ່. ໂດຍ. ເອີ ເປັນໄປແນວນັ້ນບໍ? ພີ່ນ້ອງເອີຍ ຈັກປີແລ້ວປູກມານີ້? ຫຼາຍແລ້ວ ແຕ່ເຮົາປອດໄຖແບບນີ້ລະຫາກັບໄດ້ປະມານ 2-3 ປີບໍ ປະມານນີ້. ເອີ ຄວາມໝາຍໃຫ້ເພິ່ນ ເຂົາເຈົ້າເຮັດຄູໃຫ້ນີ້. ໂດຍ. ປູກໄດ້ 2-3 ປີ. ໂດຍ. ພີ່ນ້ອງເອີຍ ແລ້ວກໍຕ້ອງຍອມຮັບວ່າເຮົາຍ່າງມານີ້ກໍຕ້ອງຢຽບຂີ້ດິນ. ແມ່ນ. ດິນດາກພ້ອມ. ໂດຍ. ໂອເຄ ແລ້ວກໍມີພູເຂົາລູກໜຶ່ງ ແລ້ວກໍມີປ່າກໍໜໍ່ໄມ້ລ້ອມຮອບຢູ່. ໂດຍ. ຕາມສວນນ້ອງເພິ່ນນີ້ ພີ່ນ້ອງເອີຍ. ພູເຂົານັ້ນເພິ່ນເອີ້ນພູເຂົາຫຍັງ ມີຊື່ບໍ່? ບໍ່ຮູ້ນະ ບໍ່ແມ່ນພູເຂົາບ້ານຂ້ອຍ. ບໍ່ແມ່ນຢູ່ເມືອງນອງພຸ້ນບໍ່ນະ? ແມ່ນ. ແມ່ນບໍ່? ໂດຍ. ແຕ່ວ່າຢູ່ນີ້ໂອເຄ ບັນຍາກາດດີເກີນ ພີ່ນ້ອງ. ແຕ່ວ່າກໍຄືນ້ອງເພິ່ນວ່າ ຕອນກາງຄືນມັນບໍ່ໄດ້ດີເດີ. ມັນກໍຊິໂດດດ່ຽວ. ເຮີ້ຍ ມີບ່ວງພ້ອມ. ໃສ? ບ່ວງຕອນເກັບໄປເອົາເມືອຊະ. ຮະ? ເອົ້າ ບ່ວງໃຜແຫຼະ? ບ່ວງເຮົາ ເຮົາຈື່ໄດ້. ຄືຮູ້? ຮູ້ ເພາະວ່າເຮົາຈື່. ເອົາມາປະໄວ້ນີ້. ປະຫຍັງ? ເອົາ ຄືເອົາປະຫັ້ນ? ມາ ດິນເຂົາອາດຊິມາ ເລກຫຍັງຫະ? ມີເລກບໍ່? ໄປເລີຍໄດ້ບາດນີ້ ພີ່ນ້ອງ ຮົ່ວເລີຍໄດ໋. ເຫັນບໍ່ທາງຫຼັງນະ? ເຫັນບໍ່ທາງຫຼັງນະ? ບໍ່ມີ. ມີເລກບໍ່ ຫຼືເປັນພາສາ? ພາສາ ບໍ່ມີເລກ. ມີເລກ ເອົາເລກໄດ້ ມີເລກເອົາ ໄປເຮົາ. ແຕ່ວ່າຫຍ້ານີ້ຕິອອກກ່ອນ. ອັນນີ້ມັນຫຍັງອັນນີ້ລະ? ຮະ? ກົກກະໂດນ. ແມ່ນ. ກິນກັບລາບ. ກິນກັບ ບ້ານຂ້ອຍຊິເອົາໄປກິນກັບໝົກມົດແດງ ຕຳກັບມົດແດງ. ເອີ ແມ່ນ ຖືກຕ້ອງ ກັບລາບກໍໄດ້ ແຊບເບິດ. ນັ່ງລົງນີ້ໜ້ອຍໜຶ່ງກໍໄດ້ ໃຫ້ຄຸຍນຳຈັກໜ້ອຍແຫຼະ ຈັ່ງພາກັນຍ່າງເມືອ. ມາຊົມເອົາ ນັ່ງເອົາບັນຍາກາດ ບໍ່ໄດ້ເປື້ອນຕິ? ນັ່ງໝ່ອງພີ້ນະ ພີ້ນະ ໝ່ອງພີ້ ນີ້ມັນເຈົ້າເປື້ອນ. ນັ່ງເອົາບັນຍາກາດສວນມັນກ່ອນ ພີ່ນ້ອງເອີຍ. ຂາຍໃຫ້ອ້າຍຊະໄປ ສວນເຈົ້ານີ້. ເອົ້າ ເຫັນຂ້ອຍຂາຍໃຫ້ອ້າຍແລ້ວ ຂ້ອຍຊິເອົາເຮັດຫຍັງກິນລະ? ເຈົ້າກໍໄປເຮັດແນວອື່ນ. ບໍ່ມີນະ. ເອົ້າ ເອົ້າ ນອກຈາກມັນນີ້ເຈົ້າເຮັດຫຍັງອີກ? ເອົ້າ ເບິດແລ້ວ. ເບິດ. ສຸດຈົບຢູ່ໃນມັນນີ້ ວ່າຊັ້ນຊະ. ໂດຍ. ເອີ ພີ່ນ້ອງເອີຍ ກຳລັງເກີດເດ້ນີ້ກໍໄດ້. ໂດຍ. ຍາມໃດກົ່ນນີ້ ເດືອນໃດນີ້ລະ? ເດືອນ ອັນນີ້ເຮົາຫາກໍປູກປະມານກົ່ນເດືອນ 1 ຫຼືວ່າເດືອນ 12 ບາງເທື່ອກໍເດືອນ 1. ປູກໄດ້ປີລະເທື່ອ. ໂດຍ. ກົ່ນໄດ້ປີລະເທື່ອ. ໂດຍ. ປີທີ່ແລ້ວນີ້ໄດ້ 4 ລ້ານ ຫຼື 5 ລ້ານ? 4 ລ້ານບໍ? 4 ລ້ານປາຍ. ໂດຍ. 4 ລ້ານມັນກະ ບໍ່ແມ່ນສວນໂຕນີ້. ເອົາ ສວນຢູ່ພຸ້ນ. ສວນຢູ່ພຸ້ນ ສວນໂຕນີ້ເຮົາຍັງໃຫ້ນ້າບ່າວເຮັດຢູ່. ເອີ ເຈົ້າບໍ່ໄດ້ເຮັດປີກາຍນີ້. ໂດຍ. ແຕ່ວ່າອ້າຍວ່າມັນຊົງຊິກວ່າຢູ່ແທ້ 4 ລ້ານເນາະ. ກໍຄືວ່າແຫຼະ ມັນຢູ່ ຫົວໜ້ອຍນະ ແຖມປີນີ້ແບບຫຍ້າກໍຮົກນຳ. ມັນຢູ່ທີ່ມັນງາມບໍ່ ຫຼືບໍ່ງາມ ຫົວໃຫຍ່ຫົວນ້ອຍ ຄືເຈົ້າເວົ້າອີກແມ່ນບໍ່? ໂດຍ. ເອີ ມັນກໍມີ ຕົ້ນມັນຊິງາມ ແຕ່ຫົວມັນຊິນ້ອຍ ຄືກັບຂ້ອຍເຮັດຢູ່ບ້ານວັງເອີຍນະ ຕົ້ນມັນງາມແຮງເດ ຈົນແບບໃຜຜ່ານໄປແຖວ ແບບເຂົາຍ່າງໄປຕາມທາງ ແລ້ວກໍຜ່ານໄປສວນ ເຫັນສວນຂ້ອຍ ເຂົາຍັງມາຂໍເລີຍ ແບບຕົ້ນມັນນະ. ແຕ່ບໍ່ຮູ້ຈັກເປັນຫຍັງ ແຕ່ວ່າຫົວຄືນ້ອຍແທ້. ບ້ານວັງເອີຍ. ໂດຍ. ທາງໃດບ້ານວັງເອີຍບາດນີ້? ທາງບ່າວບຸນສາລະວັນຮູ້ຢູ່ ເພາະວ່າລາວໄປແຈກຂະໜົມເດ້ມື້ນັ້ນ. ໄປກັບເຈົ້າບໍ່? ໄປກັບ ຂ້ອຍກໍໄປນຳ ແຕ່ວ່າຂ້ອຍຂີ່ລົດຈັກໄປ ແລ້ວກໍເຈີອ້າຍເພິ່ນຢູ່ບ້ານວັງເອີຍ. ສະແດງວ່າມັນບໍ່ໄດ້ໄກປານໃດຊະ? ບໍ່ໄດ້ໄກ ບ້ານວັງເອີຍນະ. ບ້ານວັງເອີຍ. ໂດຍ ແຕ່ວ່າທາງເຂົ້າໄປຢູ່ໃນອາດຊິຍາກແດ່ໜ້ອຍໜຶ່ງ ເພາະວ່າຊ່ວງນີ້ໜ້າຝົນແລ້ວເດ້ ແຕ່ກໍບໍ່ຄ່ອຍຍາກດອກ ເພາະວ່າເຂົາເອົາອັນນັ້ນຢູ່ ເຂົາເອົາຊາຍຢູ່. ຮອດ ບໍ່ຮອດແບບ ຄັນທາງດີ ບໍ່ຮອດບ້ານສະກີນ້ອຍຊ້ຳ. ແລ້ວກໍສຸດຮອດນ້ຳເຊເລີຍ. ບ້ານວັງເອີຍ. ໂດຍ. ວັງເອີຍ ວັງເອີຍ. ໂອ້ຍ ເມື່ອຍເດ້. ໂອເຄ ໂອເຄ. ເອົາ ກໍໄດ້ມີໂອກາດມາເຫັນສວນມັນນ້ອງປັອບເພິ່ນ ພີ່ນ້ອງເອີຍ. ໂດຍ. ອັນນ່າ ເຈົ້າປູກເອງອັນນີ້? ປູກເອງ. ນ້ອງແດ່? ນ້ອງນຳແດ່. ແມ່ນຳແດ່? ໂດຍ ປູກເບິດ ປູກເບິດທຸກຄົນ. ແຖວໃດເຈົ້າປູກ ຈື່ຢູ່ບໍ່? ໂອ້ຍ ໃຜຊິໄປຈື່ ມື້ໜຶ່ງກໍບັກຫຼາຍໆແຖວ. ເອົ້າ ມັນຕ້ອງມີໄດ໋ ແບບວ່າ ອັນນີ້ຂ້ອຍປູກເດີຊີ້ນະ. ຂ້ອຍປູກບ່ອນຫັ້ນ ແລ້ວກໍໄປຕໍ່ອີກ. ແຖວນີ້ຊິເປັນໝູ່ແບບຄົນໜຶ່ງແບບຍ້າຍເອົາຈັ່ງຊີ້ ແລ້ວເຮົາກໍຊິຈູດ ແລ່ນຈູດໄປ. ໂອເຄ ພີ່ນ້ອງ. ໂດຍ. ແຕ່ກີ້ເປັນປ່າແລ້ວແຖວນີ້ເນາະ? ໂດຍ ເປັນປ່າ ເຮົາກະຖາງເອົາ. ໂອ້ ງາມ. ລຸ່ມຫັ້ນນະແມ່ນມັນເບິດເລີຍເນາະ? ມັນເບິດ. ໄປຢູ່ພຸ້ນແຮງກະເຕັກຕິດໆກັນເລີຍມັນ. ຫຼາຍເຈົ້າ. ໂດຍ. ຫຼາຍເຈົ້າເຮັດ. ໂດຍ. ໄປເມືອ. ໂອເຄ. ຢ້ານທີມງານຖ້າ. ໂດຍ. ຈິງໆກະຈະຄຸຍນຳເຫິງຢູ່ ແຕ່ວ່າ ເອົ້າ ຮະ? ແບບຈຸອ້າຍເຂົາມາແລ້ວບໍ່? ຄືຊິມາແລ້ວ ເພາະວ່າເຂົາເຈົ້າກະມາຍັງບໍ່ຫຼາຍນະ ມາບໍ່ຫຼາຍຄົນ. ໂດຍ. ມາບ່າວຊຽງ ບ່າວຕູນ ລຸງໜວດບໍ ສາມຄົນ. ແມ່ນລະ ປະມານນີ້ແຫຼະ. ໂດຍ. ທີ່ເຫຼືອກໍຍັງຢູ່ບ້ານຢູ່. ຖ້າວ່າດິນໂຕນີ້ມັນໃກ້ ກໍເຮົາມາເຮັດເຮືອນເຮັດຊານຢູ່ນີ້ກໍໄດ້ເນາະ. ໄດ້. ເສຍແຕ່ມັນໄກນີ້ພີ່ນ້ອງ. ໂດຍ. ມັນກໍເປັນ ໂອ້ຍ ເຮັດຈະວ່າເປັນຫຼັກພຸ້ນເດ້ ຫຼັກປາຍ. ໂດຍ. ເປັນພູບັງຊ້ຳບາດ. ປົກກະຕິນ້ອງເພິ່ນລະຄືວ່າ ໂດຍ ວັນດີຄືນດີຢູ່ຜູ້ດຽວພັດໃຫ້ເດັກແດ່ເນາະ. ໂດຍ. ທີ່ນ້ອງບໍ່ຢູ່ນຳບັດຢູ່. ບໍ່ກ້າຢູ່ເຮືອນແຫຼະ. ດີບໍ່ດີເຮືອນຢູ່ນີ້ກໍຊິມ້າງເມືອໄປຢູ່ເຮືອນ ຢູ່ບ່ອນ ຫາເຮືອນເມືອພໍແຮງແລ້ວເນາະ. ໂດຍ. ແຕ່ອ້າຍບໍ່ຄ່ອຍເຫັນໜໍ່ໄມ້ປານໃດ. ຄືໜໍ່ໄມ້ອອກບັກຫຼາຍໆ ອ້າຍຄືວ່າບໍ່ເຫັນ? ອ້າວ ເປັນໜໍ່ໃຫຍ່ໆຫັ້ນນະລະ. ບໍ່ມີ. ມັນເປັນນ້ອຍໆຊີ້ບໍ່? ຍັງບໍ່ທັນໄດ້ອອກ. ໜໍ່ຫັ້ນ ເຫັນເຮົາຢາກກິນ ມີແຕ່ຂຸດເອົາ. ຊ່ວງນີ້ມັນຊິແຊບແຫຼະ. ເພາະວ່າເຮົາຂຸດເອົາເດ້ ແບບ ມັນຍັງບໍ່ທັນແບບ ມັນຂົມຫຼາຍຈັ່ງຊີ້ນະ ມັນຊິອອກເປັນຫວານແດ່ໜ້ອຍໜຶ່ງ. ເຮົາຕົ້ມນ້ຳສອງນ້ຳກະຖືວ່າຫວານແລ້ວ. ເຈົ້າເອງກໍບໍ່ຄ່ອຍໄດ້ກິນນະຊ່ວງນີ້ເນາະ. ກິນ. ເອົ້າ ເຈົ້າເອົາມາໃສກິນລະ? ໄປ ແມ່ໄປຫາ ບໍ່ແມ່ນແມ່ກໍນ້ອງ ບໍ່ແມ່ນນ້ອງກໍຍ່າ ໄດ້ກິນຄູ່ມື້. ເອົາໄມ້ຫັ້ນໃດ. ໂດຍ. ໃຄຢູ່ຊະ. ແມ່ນແລ້ວເນາະ ມື້ຄືນນີ້ເຈົ້າກໍແກງຢູ່ເນາະ. ໂດຍ. ໂອ້ຍ ກໍລືມລະ. ລືມໄວ້. ອັນນີ້ເຂົາເອີ້ນວ່າຫຍັງ? ໂອ້ຍ ຕົກໃຈ. ຂ້ອຍມັກກິນອັນນີ້ເດ້ ແມ່ນບໍ່? ພາສາລາວເອີ້ນວ່າແນວໃດ? ຫວາຍບໍ່? ຫວາຍບໍ່? ແມ່ນແຫຼະ ເປັນໜາມບໍ່? ໂດຍ. ຫວາຍ ຫວາຍ ຂົມໆຫັ້ນຕະວະ. ໂດຍ. ຫວາຍ. ໂດຍ. ບໍ່ແມ່ນວາຍເດ້ ຫວາຍ. ໂອ້ ແມ່ນເຫຼົ້າເບຍບໍ່? ມີຫຼາຍຢູ່ພີ່ນ້ອງ ແຕ່ເປັນແໜງມັນ. ໂດຍ. ຕ້ອງມືໃບ້ເອົາ ນ້ອຍໆ. ໂອ້ ກໍເມື່ອຍເຕີບເນາະ. ໂດຍ. ອ້າຍກໍວ່າ ໂອ້ ບໍ່ໄກ ບໍ່ໄກ. ປຸ ພີ່ນ້ອງ ປະມານຫຼັກໜຶ່ງ ຫຼັກປາຍ ພໍສົມຄວນຢູ່. ໂດຍ. ໄປ ຂີ້ດິນດາກອີກ ປະເດັນວ່າ ເກີບເຮົາເບິດ. ໂອ້ ລຸ່ມພຸ້ນກໍຫຼາຍ. ຄັນວ່າແມ່ນຂອງເຈົ້າເບິດນີ້ຄືຊິຄັກເນາະ. ໂອ້ຍ ລວຍແຫຼະ. ຄືຊິລວຍນີ້ແມ່ນເບິດນີ້ ມັນເປັນໄປບໍ່ໄດ້. ໂດຍ. ຫຼາຍຄົນຫຼາຍເຮັດ. ຄັນເຮົາລວຍກະຄົນອື່ນບໍ່ລວຍຄືເກົ່າ ຄືກັບເຮົານີ້. ອັນນີ້ເຂົາລວຍ ເຮົາກໍເລີຍບໍ່ໄດ້ລວຍ. ອັນນີ້ຄົນອື່ນລວຍ ເຮົາກໍເລີຍຈົນບໍ່? ແມ່ນ ຄັນເຮົາກໍລວຍ ໝູ່ບ້ານ ແບບເຮືອນໝູ່ກໍລວຍ ເອົ້າ ແລ້ວໃຜຊິຮັບຈ້າງອີກລະ? ທຸກຄືເກົ່າ. ໂອ້ຍ ໂອ້ຍ ເມື່ອຍ ຈ່ອຍ ພີ່ນ້ອງເອີຍ. ທ່ຽວມາຢາມສວນນ້ອງເພິ່ນຄູ່ມື້ ຄູ່ມື້ນີ້ປະ. ຈ່ອຍເລີຍ ຈ່ອຍເລີຍບໍ່? ຫຸ່ນດີເຕີບຢູ່ ບໍ່ຈ່ອຍກໍໄດ້. ອາດຈະຍັງ ອາດຈະຍັງ ມາໃໝ່ອີກແລ້ວ ອາດຈະຍັງ. ຄືກັບແຖວນີ້ ໂອ້ ມີແຮງຢູ່ ຄັນມັນເຮົາຫຼາຍແບບນີ້ ແບບມັນໃຫຍ່ແລ້ວເດ້. ອັນນີ້ຈັກມັນຫຍັງ ງຽບຕຶບເລີຍ. ບໍ່ ນີ້ຄັນໄດ້ແຖວນີ້ ຫຼືແຖວນີ້ກໍໄດ້ນີ້ ເຮົາຖາງມັນກໍແປດເອງ. ໂດຍ. ດິນນະໄດ້ແຖວນີ້ ດີງາມ ແຕ່ພຸ້ນມັນກໍບັງ ມັນໄກ ຄືວ່າ ແຕ່ຄັນເຈົ້າມາໄດ້ແຖວນີ້ ຄົນທີ່ຊິເຂົ້າຫ້ອງນ້ຳຍາກອີກ. ບໍ່. ເຈົ້າກໍຫຍັບໄປແມ່ນບໍ່? ແບບຝັ່ງພຸ້ນ ເຂົາຊິເຂົ້າໄປຢູ່ຝັ່ງພຸ້ນ ແຖວນີ້ກໍມີແຕ່ເຮືອນແຖວບ້ານ ແບບເຮືອນນ້າບ່າວຂ້ອຍ ແລ້ວກໍເຮືອນ ໂອ້ ນ້າບ່າວສອງຄົນ ນ້າບ່າວ ແມ່ນບໍ່ ຫຼືວ່າເຂົາເອີ້ນ ເພິ່ນຊິມາເຂົ້າຫະ. ໂດຍ. ນອກຈາກຫັ້ນແລ້ວເຂົາແບບ ເຂົາແຍກບ່ອນເຂົ້າ. ນີ້ແຖວນີ້ພີ່ນ້ອງ ໂອເຄຢູ່ ດິນແຖວງາມໆ. ໄປ ມາແລ້ວບໍ່ທີມງານ? ຍັງ ຍັງຢູ່. ໂດຍ. ເອີ ໂອ້ ເຕັ້ນເລີຍ ເຕັ້ນຕິກຕັອກເລີຍ. ເອີຍ ມາແລ້ວ. ມາແລ້ວບໍ່? ມາແລ້ວ ມາແລ້ວ. ອ້າວ ບໍ່ທັນເຫັນເດ້. ໄປ ເອີ ໃນຄັນລົດອອກມານີ້ແລ້ວແມ່ນເຂົ້ານີ້ເນາະ. ໂດຍ. ຂຶ້ນໄປນີ້ແລ້ວເຂົ້າເລີຍ. ທາງພຸ້ນກໍເຂົ້າຮອດເຮືອນຂ້ອຍເລີຍໄດ້. ໂອ້ ໂອເຄ ໂອເຄ. ລົດໃຫຍ່ກໍໄດ້. ຂຶ້ນມາໄດ້ບໍ່? ໄດ້. ໂອເຄ ໂອເຄ. ພຸ້ນບໍ່ ເຮືອນເຮັດໃໝ່ເຫັນບໍ່ລະ? ໂດຍ. ໄປ ຖ້າດຽວອ້າຍມາຄຸຍນຳໃໝ່. ໂອເຄ. ໃຫ້ທີມງານມາຫາເດີ. ໂດຍ ຂອບໃຈເດີ. ຂອບໃຈຫຼາຍ ໆ. ຂໍໃຫ້ອ້າຍເດີນທາງປອດໄພ. ດຽວທີ່ພາລົດນ້ຳໜັກ ດຽວຊິມາຢາມໃໝ່. ໂອເຄ ໂອເຄ ອາດຈະຊ່ວງແລງໆນະ ຊິມາໃໝ່ ຍັງຈະຄ່ອຍວ່າ. ຂອບໃຈເຈົ້າ ບາຍບາຍ. ໂອເຄ ໄປພີ່ນ້ອງເອີຍ ມາຢ້ຽມຢາມນ້ອງເພິ່ນ ມາເບິ່ງທີ່ດິນທີ່ດອນ ກະໂອເຄຢູ່ ນ້ອງເພິ່ນກະໄດ້ ດິນດອນຕອນຫຍ້າກະຖືວ່າພໍເບິ່ງພໍຊົມຢູ່ ແລ້ວກະ ເຮົາບໍ່ຮູ້ວ່າລາຄາເທົ່າໃດຫຍັງຈັ່ງໃດນະ ກະຈັ່ງຄ່ອຍວ່າກັນ ຕອນນັ້ນກະໄດ້. ຢູ່ນີ້ກະມີ ຢູ່ພຸ້ນກະມີ ແຕ່ວ່າຫຼາຍຄົນກະເຫັນດີໃຫ້ເອົາຢູ່ນີ້ວ່າຊັ້ນເນາະ. ຫຍັບອອກໄປນອກຫຼາຍກະຄືວ່າຫຼາຍ ຄືໄກໂພດຫັ້ນນະ. ເອົາ ຈັ່ງຄ່ອຍວ່າກັນ ຢູ່ດີມີແຮງ. ຝາກນ້ອງເພິ່ນແດ່ ນ້ອງປັອບ ພີ່ນ້ອງເອີຍ.